ພາລະກິດສຸດທ້າຍຂອງມື້ນີ້ພີ່ນ້ອງ ໃນການຕາມລ່າຫານ້ອງແກະກັບບ້ານເນາະ ເພື່ອຈະເອົານ້ອງແກະເຮົາມາໃຫ້ຢາເນາະ. ຢາຊະນິດນີ້ທີ່ເຮົາຈະໃຫ້ກໍຈະເປັນຢາທີ່ວ່າປ້ອງກັນພວກເຫັບ ພວກມະແລງໂຕນ້ອຍໆເນາະ ພວກໝັດ ບໍ່ໃຫ້ມັນຂຶ້ນຂົນນ້ອງແກະເນາະ ເພາະວ່າອາກາດມັນໜາວ ມັນຈະມີພວກແມງໄມ້ໂຕນ້ອຍໆທີ່ມັນອາໄສຢູ່ໃນດິນເນາະ ພວກເຫັບພວກໝັດຈັ່ງຊີ້ນະ ມັນກໍຈະຫາບ່ອນລີ້ບ່ອນຊົນເນາະ ເພາະວ່າດິນມັນປຽກມັນຊຸ່ມຊີ້ນະ ມັນກໍຈະມາຂຶ້ນມາພວກຂົນນ້ອງແກະບໍ ຫຼືວ່າຂຶ້ນນຳໝາຊີ້ນະ. ເພາະສະນັ້ນກໍຕ້ອງໄດ້ໃຫ້ເນາະ ບໍ່ແມ່ນເຮົາໃຫ້ແຕ່ແກະເດ້ ຄວນໝາກໍຕ້ອງໄດ້ໃຫ້ເນາະ ແຕ່ວ່າຄືໝາມັນອາໄສຢູ່ນຳເຮົານີ້ ມັນອາໄສຢູ່ນຳຄົນນີ້ ໝາກໍຕ້ອງໄດ້ດູແລເປັນພິເສດກວ່າແກະແດ່ເນາະ. ນີ້ກໍຈະທີ່ວ່າແກະທີ່ເຮົາໄລ່ມາໃນມື້ນີ້ ເຮົາກໍຈະເອົາໄປເຂົ້າໃນລັອກລັອກໜຶ່ງພີ່ນ້ອງ ໃນໂຊນນັ້ນ ໂຊນນ້ອຍໆເນາະ ໂຊນນັ້ນກໍຈະເປັນໂຊນຄ້າຍໆວ່າກັກບໍລິເວນມັນພີ່ນ້ອງ ເພື່ອວ່າບໍ່ໃຫ້ມັນຕໍ່ສູ້ ບໍ່ໃຫ້ມັນຂັດຂືນເນາະ ເຮົາເອົາໄລ່ມັນເຂົ້າໄປໃນໂຊນນັ້ນ ໝາເຮົາກໍຈະຊ່ອຍນຳເນາະ. ທີ່ທຸກຄົນເຫັນນີ້ຄືເປື້ອນເປິເຮືອເຮືອນຂະໜາດພີ່ນ້ອງ ຢູ່ນີ້ພີ່ນ້ອງ ຝົນຕົກເກືອບທຸກມື້ພີ່ນ້ອງ ອາກາດກໍ 0 ອົງສາ ຫາ 5 ອົງສາ 6 ອົງສາພີ່ນ້ອງ. ເຫັນວ່າມີແດດແບບນີ້ກະ ແດດມາບໍ່ຮອດ 10 ນາທີກໍໄປລະພີ່ນ້ອງ ແດດນະ. ກໍຄືຫາມື້ດິນແຫ້ງບໍ່ມີດອກພີ່ນ້ອງ ຊ່ວງໜ້າໜາວນີ້ພີ່ນ້ອງ ພຸ້ນແຫຼະຊິມີດິນແຫ້ງກະຊ່ວງຊຳເມີເນາະ ແຕ່ວ່າຄືຊິອີກດົນຢູ່ພີ່ນ້ອງ. ຢູ່ແຖວບ່ອນບ້ານແຟນນະ ມັນຈະໜ້າໜາວຫຼາຍກວ່າຊຳເມີພີ່ນ້ອງ. ເຮົາກໍຈະເຂົ້າລັອກແບບນີ້ທຸກຄົນ ຄລິບນີ້ອາດຈະຍາວແດ່ເດີທຸກຄົນ ປະມານ 14 ນາທີເນາະ ເພາະວ່າຂ້ອຍຈະບໍ່ໄດ້ເລັ່ງຄວາມສະປີດຂອງວິດີໂອເນາະ ຂ້ອຍຈະຖ່າຍແບບປົກກະຕິເລີຍ ກະຈະເວົ້າໄປນຳທຸກຄົນ ຈະພາກໄປນຳເນາະ. ຫຼາຍຄົນກໍເວົ້າຫຼາຍ ແມ່ນພີ່ນ້ອງ ຂ້ອຍເປັນຄົນເວົ້າຫຼາຍອີ່ຫຼີເນາະ. ຫຼາຍຄົນຖາມວ່າ ສາວລາວໃຕ້ນີ້ຢູ່ບ້ານໃດ? ຂ້ອຍກໍບອກໄປແລ້ວວ່າຢູ່ເມືອງໂຂງ ເມືອງໂຂງ ມີຄົນກໍຢາກຮູ້ວ່າຢູ່ບ້ານໃດອີກເນາະ. ໂອ້ ຕາຍແລ້ວເນາະ ສຳຄັນຢູ່ບໍ່ເນາະວ່າຢູ່ບ້ານໃດເນາະ. ຢູ່ບ້ານກາງໂຂງເດີຈ້າ ກາງໂຂງ ເມືອງໂຂງ ແຂວງຈຳປາສັກເນາະ. ສຳນຽງກະໄທໃຕ້ລ້ວນໆນະຈ້າ ແຕ່ວ່າບໍ່ໄດ້ເກີດຢູ່ເມືອງໂຂງຈ້າພີ່ນ້ອງ ບໍ່ໄດ້ເກີດຢູ່ໃຕ້ ແຕ່ວ່າຖືເອົາໃຕ້ເປັນບ້ານຢູ່ ບ້ານເກີດ ບ້ານປະຈຳຊະພີ່ນ້ອງ. ເພາະວ່າສຳນຽງເຮົາກໍໄທໃຕ້ເນາະ ໃຫຍ່ກໍໃຫຍ່ຢູ່ໃຕ້ວ່າຊັ້ນຊະ ເຖິງຊິເກີດຢູ່ເໜືອກໍຢ່າມັນເນາະພີ່ນ້ອງ. ນີ້ຈ້າແກະຂອງເຮົາເນາະ ລຸ້ນນີ້ເປັນລຸ້ນສຸດທ້າຍແລ້ວພີ່ນ້ອງ. ສອງສາມມື້ຫຼັງນີ້ກໍຄືສົນວຽກແຮງພີ່ນ້ອງ ທີ່ວ່າສົນວຽກກໍຄືເອົາມາເຮັດແບບນີ້ແຫຼະພີ່ນ້ອງ ກໍເອົາແກະມາໃຫ້ຢາແບບນີ້ເນາະ ແລ້ວກໍເຊັກເບິ່ງຂາຂອງມັນ ເບິ່ງພວກຫູ ພວກປາກ ແລ້ວກໍເລັບມັນເນາະ ເຮົາຕ້ອງໄດ້ທຳຄວາມສະອາດເລັບມັນ ເຮົາຕ້ອງເຊັກເບິ່ງທຸກຢ່າງມັນພີ່ນ້ອງ ບໍ່ແມ່ນວ່າເຮົາເອົາມັນມາໃຫ້ຢາຢ່າງດຽວພີ່ນ້ອງ ເຊັກເບິ່ງນຳ ມັນເຈັບຂາບໍ່ ມັນເປັນອັນນັ້ນອັນນີ້ບໍ່ ເຮົາຕ້ອງສັງເກດເບິ່ງນຳເນາະ ເພື່ອຈະໃຫ້ຢາ ແລ້ວກະຮັກສາໄປຕາມອາການພີ່ນ້ອງ. ຄລິບນີ້ກະໃຫ້ທຸກຄົນເບິ່ງໄປນຳເນາະ. Good. Go on. It's to stop the itchy. Yes. Medicine to stop the itching. You think Neil should have some? Okay. I know because we do yesterday. Okay. Did you have a shower yesterday? Yes, we take them like this yesterday. She beautiful. She's saying you done this yesterday. Honey. She beautiful and then she friendly, see? Yes. Like a koi, koi, you can touch her. And then she friendly too. Hello. You mommy of koi. Koi, she fine. She okay. ກໍຈະໃຫ້ຢາແບບນີ້ໄປເລື້ອຍໆ ພີ່ນ້ອງ. ເຮົາຈະພົ່ນຢາໃສ່ທາງຫຼັງມັນພີ່ນ້ອງ. ກໍຈະເຮັດແບບນີ້ໄປເລື້ອຍໆ ຈົນກວ່າຈະເບິດ. ແກະຂອງເຮົາທຸກຄົນສັງເກດເຫັນບໍ່? ແກະກໍຈະໄດ້ແບບຫຼັງສີ ຟ້າໆ ກໍບໍ່ແມ່ນເດ້ພີ່ນ້ອງ ສີທະເລເນາະ. ໂອ້ຍ ຕາຍແລ້ວ ຈຳແນກສີກໍຍັງບໍ່ອອກພີ່ນ້ອງ. One ewe at a time will do. You push it down here. Got leggings now. ທີ່ທຸກຄົນເຫັນນີ້ກໍຄືພໍ່ແຟນລາວຈະຕັດເລັບມັນເນາະ ຕັດເລັບມັນອອກ ກຽນອອກເບິດທຸກຄົນ. ແກະບາງໂຕນະ ມັນຕີນມັນເນົ່າກໍພີ່ນ້ອງ ເຮົາຕ້ອງໄດ້ໃຫ້ຢາສີດສະເປອີ່ຫຍັງມັນດິບດີກໍພີ່ນ້ອງ ຕ້ອງດູແລເທກແຄເປັນພິເສດເດ້ຈ້າ. Oh, this is a bad foot. Stings. ອ້າວ ຂະໜາດເຈັບຕີນເດ້ພີ່ນ້ອງ ດີ້ນເອົາ ດີ້ນເອົາ. ຄັນບໍ່ເຈັບຕີນຈັກຊິສ່ຳໃດນີ້. ຢາປ້າຍໃຫ້ມັນ ສີດສະເປແລ້ວກໍເອົາຢາປ້າຍ. ກໍຕ້ອງໄດ້ກຽນອອກແບບນີ້ທຸກຄົນ ເຮົາກໍຈະສັງເກດເນາະ ກໍບໍ່ໄດ້ຫຼາຍໂຕດອກພີ່ນ້ອງ ປະມານສາມໂຕ ສີ່ໂຕເນາະ ຕໍ່ຝູງໜຶ່ງ ເພາະວ່າເຮົາຈະສັງເກດເບິ່ງຄວາມຜິດປົກກະຕິຂອງມັນ ເວລາມັນຍ່າງເນາະ. ຈົນມີກິ່ນເໝັນພີ່ນ້ອງ. ກໍແລ້ວໄປພີ່ນ້ອງ. ມີໜອນບໍ່? Honey, they have ot or not inside? It's not meant to be hollow. So if I can get this putty in, that'll help it a lot. ເໝັນ ເໝັນ ຕີນມັນ ຕີນເນົ່າ ຕີນເນົ່າ ເໝັນ. That's it. Finish. That's it. Oh. Okay. ແລ້ວກໍປ່ອຍໄປ. ໂອ້ຍ ຕີນເນົ່າກໍຍັງແຂງແຮງປານນີ້ພີ່ນ້ອງ ຕ້ອງໄດ້ຫຼາຍຄົນຊ່ວຍຈັບ ຄັນບໍ່ຊັ້ນມັນບໍ່ ມັນຍາກ ດີບໍ່ດີມັນຖີບມັນທຳເຮົາຊິເຈັບຊ້ຳພີ່ນ້ອງ. ມື້ນີ້ມີສີ່ໂຕທີ່ວ່າອາການເຈັບຂາຕ້ອງໄດ້ຮັກສາພີ່ນ້ອງ. ນີ້ໂຕເທິກໜ້າ. ອ້າວ What happened? like to take one of these. That's what's wrong. A twig. Oh. This one's a bit straight. You don't cut her nail? No, it's all right. That's what it's meant to look like, Kathy. It's meant to be solid, no hole. There you are. Now where you going? There you go. Come on. ໂຕນີ້ຈະເປັນໂຕເຖິກພີ່ນ້ອງ ຖ້າໂຕເຖິກຢູ່ນີ້ກໍຊິລາຄາແພງແດ່ເນາະ ໂຕໜຶ່ງກໍປະມານ 500 ພາວ 700 ພາວເນາະ ສ່ຳງົວນ້ອຍໂຕໜຶ່ງເດ້ພີ່ນ້ອງ. Come here, Tatty, let's see. What happened to him? Look at his foot. Oh, bad. ມັນມີຮູໃນ ຕ້ອງໄດ້ຕັດເລັບນະພີ່ນ້ອງ. ບໍ່ໜັກໜາສາຫັດປານໃດໝູ່ນີ້ ເພາະບໍ່ມີກິ່ນເໝັນ. ບາງໂຕຈົນມີກິ່ນເໝັນ ແລ້ວກໍມີໜອນເຈາະ. That's what it should look like. Yeah. No spray for here? Oh, we just put spray for him. Yeah. It cools it down. His foot. Got antiseptic in it. Tell them. Antiseptic. ກໍປ່ອຍມັນໄປບັດນີ້ນະ. ສອນຂ້ອຍເວົ້າພີ່ນ້ອງ ເພິ່ນສອນຂ້ອຍເວົ້າ ເພິ່ນບໍ່ເຂົ້າໃຈຂ້ອຍເວົ້າອີຫຍັງ ເພິ່ນຈອກກະຈອກກະຈອກ ປ່ອຍມັນໄປຈ້າ. ອ້າວ. There you go. Come on. ພາລະກິດຂອງເຮົາມື້ນີ້ໃກ້ຈະເສັດສິ້ນແລ້ວຈ້າພີ່ນ້ອງ ມີແຕ່ນຳພານ້ອງແກເນາະໄປສູ່ທົ່ງຫຍ້າ ກໍຖືວ່າເປັນອັນສຳເລັດເສັດສິ້ນນະຈ໊ະ ກໍຄືໃນຊ່ວງປີນີ້ກໍຄືແລ້ວລະຈ້າພີ່ນ້ອງ ມີແຕ່ຖ້າຊ່ວງເພິ່ນອອກລູກ ກໍເປັນຊ່ວງເດືອນ 4 ເດືອນ 5 ຊ່ວງນັ້ນກໍເປັນຊ່ວງທີ່ບີຊີເນາະ ແຕ່ວ່າຊ່ວງນີ້ກໍຄືເບິດແລ້ວຈ້າພີ່ນ້ອງ ເບິດຊ່ວງບີຊີແລ້ວຈ້າ. ຂອບໃຈຫຼາຍໆນະຈ້າ ທຸກຄົນທີ່ເບິ່ງຄລິບນີ້ມາຈົນຈົບ ກໍຝາກທຸກຄົນຊ່ວຍຕິດຕາມ ກົດໄລກົດແຊໃຫ້ເດີຈ້າ ເພື່ອເປັນກຳລັງໃຈໃຫ້ຂ້າພະເຈົ້າ. ໃຜທີ່ມັກສະໄຕແບບນີ້ກໍສາມາດຄອມເມັນມາ ເປັນກຳລັງໃຈໃຫ້ຂ້າພະເຈົ້າໄດ້ເນາະ. ຖ້າຂ້າພະເຈົ້າເວົ້າບໍ່ຖືກບໍ່ຕ້ອງກໍຕິຊົມກັນໄດ້ພີ່ນ້ອງ ບໍ່ວ່າກັນເນາະ. ທຸກຢ່າງມັນກໍຕ້ອງມີຜິດພາດເນາະ ຂ້ອຍກໍບໍ່ສາມາດຊິເຮັດໄດ້ດີສະເໝີໄປ ແຕ່ວ່າທຸກຄົນທີ່ກົດຫົວໃຈໃຫ້ ກົດຄອມເມັນໃຫ້ ກໍຖືວ່າຂອບໃຈຫຼາຍໆ.